ໝໍວັງປາວ ຫົວໜ້າພວກປຸ້ນໄດ້ຄຸຍໂມ້ວ່າ ຈະໄປກິນຈຽງຢູ່ຈອມຜາທີ່, ແຕ່ບຸນກິນຈຽງບໍ່ທັນຮອດ, ທ້າວວັງປາວປົບຕາຍເມືອລ່ອງແຈ້ງກ່ອນ, ໂດຍບໍ່ລ່ຳໄລເຖິງທີ່ປຶກສາອາເມລິກາ ແລະ ໄທ ທີ່ນອນຕາຍຢູ່ຕາມຂຸມ, ພາໃຫ້ທະຫານຂອງມັນແຕກສະນະໂມ. ໄຊຊະນະຜາທີ່ສະແດງໃຫ້ເຫັນວ່າ ກອງທັບໜຶ່ງທີ່ເຊື່ອມຊຶມລັດທິວີລະຊົນປະຕິວັດນັ້ນ ແມ່ນບໍ່ມີພູສູງໜ່ວຍໃດທີ່ຈະຂຶ້ນບໍ່ໄດ້, ບໍ່ມີຜາຊັນໜ່ວຍໃດທີ່ຈະກີດກັນບາດໄດ້ ແລະ ບໍ່ມີສັດຕົວໃດທີ່ຈະບໍ່ຖືກຕີໃຫ້ປະລາໄຊໄປ. ແຕ່ເຂດປົດປ່ອຍລາວ ແລະ ພາກເໜືອຫວຽດນາມ. ເລີ່ມແຕ່ເດືອນ 8 ປີ 1968 ກຳລັງພິເສດຂອງອາເມລິກາຫຼາຍກອງພັນ ໄດ້ຮັບການຊ່ວຍເຫຼືອຂອງເຄື່ອງບິນຈຳນວນຫຼວງຫຼາຍ ໄດ້ມາບຽດຍຶດຜາທີ່ ຫວັງຈະຟື້ນຮັງພວກປຸ້ນເພື່ອກຸບກວນເຂດປົດປ່ອຍ.